ສະບາຍດີພໍ່ແມ່ພີ່ນ້ອງ ມາພົບພໍ້ກັບຊ່ອງບ່າວຕຸກພາຊົມເນາະ ເປັນຊ່ອງໃໝ່ ຝາກຕິດຕາມເດີພີ່ນ້ອງເນາະ. ສຳລັບຄລິບນີ້ຈະໄປຫຼິ້ນຫານ້ອງໃຈເນາະ ແລ້ວກະຈະຊື້ຂະໜົມໄປຝາກນ້ອງ ໄປຫຼິ້ນຫານ້ອງເພິ່ນຢູ່ທີ່ບ້ານຜາເຖົ້າພຸ້ນແຫຼະເນາະພີ່ນ້ອງ. ກໍບໍ່ໄດ້ໄປຫານ້ອງເພິ່ນດົນໆເນາະ. ດຽວເຮົາເບິ່ງຄລິບຍາວໆໄປເລີຍເນາະ ຕາມທາງລົດເລີຍພີ່ນ້ອງ. ດຽວບ່າວຕຸກຈະຂີ່ລົດພາພີ່ນ້ອງເຮົາໄປຊົມບັນຍາກາດກາງທາງໄປເລີຍເນາະ ຈົນຮອດບ້ານນ້ອງເພິ່ນເນາະ. ສຳລັບຄລິບນີ້ກະໄປຫຼິ້ນຫານ້ອງໃຈແດ່ ແລ້ວກະໄປຫຼິ້ນຫານ້ອງປາເຍັງເນາະ. ຈະພາພີ່ນ້ອງໄປເລາະຫຼິ້ນໝູ່ບ້ານຂອງນ້ອງໃຈເນາະ. ໄປພີ່ນ້ອງ ດຽວເຮົາຂີ່ລົດໄປນຳກັນເລີຍເນາະ. ຕອນນີ້ບ່າວຕຸກຂີ່ລົດມາຮອດບ້ານໂພນວຽງເນາະພີ່ນ້ອງ. ຈະແວະຊື້ຂະໜົມຝາກນ້ອງໆກ່ອນເນາະ ນ້ອງໆຂອງນ້ອງໃຈແດ່ ກະຫຼາຍຄົນເນາະ. ຈະຊື້ຂະໜົມຫຍັງເນາະ? ຊື້ຂະໜົມ LC ກ່ອນພີ່ນ້ອງ. ເອົາຂະໜົມ LC ເດ້. ເປັນອັນໜຶ່ງນີ້ເທົ່າໃດນີ້? ເທົ່າໃດລະ? 45. 45 ບໍ່? ເອົາຫຍັງອີກ? ເອົາໃສ່ຖົງໃຫ້ນ້ອງນະ 45. ອັນນີ້ແພັກເທົ່າໃດ? ອັນນີ້ເດ ອັນໜຶ່ງເທົ່າໃດນີ້? ນີ້ອັນໜຶ່ງເທົ່າໃດ? ອັນນັ້ນ 40 ພັນ. 40 ພັນ. ອັນນີ້ເດ? ອັນນີ້ 30 ພັນ. ເອົາ ເອື້ອຍແຍກໄດ້ບໍ່? ເອື້ອຍຂາຍແບບໃຫ້ນ້ອງເອົາແບບແຖວດຽວໄດ້ບໍ່ນີ້? ໄດ້ອັນ 2000. ອັນ 2000. ມີຈັກອັນ? ສາມ ສີ່ ຫົກ ແປດ 10 ອັນນີ້ເປັນລາຄາຂາຍສົ່ງໝົດ. ໂຕຍ່ອຍກໍເອົາພຸ້ນກໍໄດ້ ມີຫຼາຍແນວ. ເອົາ 10 ອັນລະຢ່າ. ເນາະ ອັນນັ້ນກໍໄດ້ ເບິ່ງລຽກມັນໄດ້ເບິ່ງຫຼາຍ ນີ້ເດ້ ຂະໜົມໄຂ່ 10 ພັນ ແຊບ. ແຊບບໍ່ຂະໜົມໄຂ່? ແຊບ ຫວານ. ເອົາໃສ່ ພໍລະ ສອງ ດຽວ 20 ພັນ ໄລ່ເບິ່ງ ເປັນ 85 ນີ້ 20 ນີ້ 20 ນີ້ 45 ເປັນ 85. 85. ກໍລົດລົງ. ອ່ະ ດຽວ ຈ່າຍຂະໜົມໃຫ້ເຂົາກ່ອນເນາະ. ເອົາເອື້ອຍ. ພີ່ນ້ອງ ດຽວໄປເຈີກັນຢູ່ທີ່ບ້ານນ້ອງເພິ່ນເລີຍເນາະ. ອັນນີ້ກໍຈະແມ່ນທາງເຂົ້າບ້ານຜາເຖົ້າເນາະພີ່ນ້ອງ. ຈະຖ່າຍບັນຍາກາດຕາມທົ່ງນາແຄມທາງນີ້ໃຫ້ພີ່ນ້ອງເຮົາໄດ້ຮັບຊົມເນາະ. ຊ່ວງນີ້ເພິ່ນກະໜ້າຈະປູກເຂົ້າດຳນາແລ້ວແຫຼະເນາະ. ບັນຍາກາດທົ່ງນາຕາມທາງຢູ່ນີ້ເນາະ ໂຄດງາມເລີຍ. ໂອ້ ດຽວຖ່າຍໃຫ້ພີ່ນ້ອງເຮົາເບິ່ງເນາະ. ຢູ່ຈຸດນີ້ ບ່າວຕຸກກະຖ່າຍໃຫ້ພີ່ນ້ອງເຮົາເບິ່ງຕະຫຼອດເນາະ. ຢູ່ຈຸດນີ້ກໍຄືທາງເຂົ້າບ້ານຜາເຖົ້າເນາະ. ມັນຈະມີທົ່ງນາຢູ່ບ່ອນນີ້ນະ ຈຸດນີ້. ໂອ້ ເຂົາດຳນາແລ້ວ ຂຽວງາມເລີຍພີ່ນ້ອງ. ດຽວເຮົາໄປເຈີກັນຢູ່ທີ່ເຮືອນຂອງນ້ອງໃຈເລີຍເນາະ. ຄັນວ່າພີ່ນ້ອງເຮົາໄດ້ເບິ່ງຄລິບນີ້ກະຢາກຊ່ວຍສະໜັບສະໜູນເນາະ ໃນການເດີນທາງ ແລ້ວກະຊື້ຂະໜົມໄປແຈກໃຫ້ນ້ອງໆ ກະສາມາດຕິດຕໍ່ມາທາງລາຍຄັບ ບ່າວຕຸກເນາະ ຢູ່ທີ່ໜ້າໂປຣໄຟລ໌ ກົດເຂົ້າຢູ່ທີ່ໜ້າໂປຣໄຟລ໌ເລີຍ. ບ່າວຕຸກຈະໃສ່ທາງຕິດຕໍ່ຢູ່ໜ້າໂປຣໄຟລ໌ເນາະ. ດຽວເຮົາໄປເຈີກັນຢູ່ທີ່ເຮືອນຂອງນ້ອງເພິ່ນເລີຍເນາະ. ບໍ່ມີຖົງໃຫ້ເນາະ. ມາ ເອົາມາ ເອົາຖົງມາໄວ້ໆ ຖົງຢູ່ໃສ? ເອົາຖົງມາດູ ຖົງໃຫ້ອ້າຍດູ. ເອົາ ເນາະພີ່ນ້ອງ ຕອນນີ້ມາຮອດເຮືອນຂອງນ້ອງເນາະ ບໍ່ໄດ້ມາດົນໆ ເພາະຄິດຮອດເນາະ. ມານີ້ ອ້າຍກອດແດ່ໜ້ອຍໜຶ່ງ ອ້າຍຄິດຮອດ. ອ້າຍກອດໄດ້ບໍ່? ໃຫ້ອ້າຍກອດໄດ້ບໍ່? ໄດ້ບໍ່? ນະ ເຮັດອັນເດີມານີ້ຮະ ຄືວ່າປຽກໝົດລະ. ເປົາ ຮ້ອນບໍ່? ຮ້ອນຫວາ? ຮ້ອນ. ບໍ່ຮູ້ພາສາຫວາ? ຮູ້ອ້າຍເວົ້າບໍ່? Hai lu mông, hai lu mông, hai lu blo chi lai à? Dạ, hai lu blo chi lai, hai lu mông. ຂະໜົມເນາະ ເນາະ ກູຍົວຂະໜົມ ຍົວຂະໜົມ ເອົາຂະໜົມເນາະ. ໂອ້ຍ ເບິ່ງ ເອົາ ຢູ່ເສ ມາ ມາພີ້ ເອົາຂະໜົມມາ ເອົາໃຫ້ນີ້ນະ. ບໍ່ ໂອ້ຍ ຈະເອົາຖົງຢູ່ກໍເດີເນາະ. ເອົາ ໄປຍາມໃດລະຄິດຮອດ. ເອົາຂະໜົມ ເອົາໃຈ ເອົາຂະໜົມໃຫ້ນ້ອງໄປ. ມື້ນີ້ອ້າຍຊື້ມາຫຼາຍ ເອີຍ ໃຫ້ນ້ອງໄວ້ກິນເດີ. ຈີເປົາ hai lu mông à. Hai lu. Hă lu mông či pau, pau i à. Hă lu mông pau i à. ອັນນີ້ເປັນອີ່ແມ່ເດ້ ມາ ຄຳຕຸກມາຍາມໃດຫັ້ນນະ ມີ FC ກໍຖາມຢູ່ວ່າ ອີ່ແມ່ນີ້ລົມດີດີ ອີ່ແມ່ແບບນີ້ ລືມ ເນັ້ງແມ່ນບໍ່? ອັນນີ້ເປັນລູກຂອງອີ່ແມ່ເນາະ ພີ່ນ້ອງ. ມື້ນັ້ນ ຕຸກກະມານີ້ແຫຼະ ມາຫຼິ້ນນຳນ້ອງເພິ່ນເນາະ ມານຳນ້ອງໃຈກັບຍິງເນັ້ງເນາະ. ເນັ້ງ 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 ໜ້າເນັ້ງວື້. ພາກັນໄປຫຼິ້ນທາງນັ້ນນະ ໄປຫຼິ້ນທາງໂຮງຮຽນລະ ເນັ້ງວື້. ເຈົ້າພາໄປຫຼິ້ນເດ້. ເນັ້ງວື້ ເນັ້ງວື້. ແຊບບໍ່? ກາຢູ່ ກາ ໜໍ່ກາຢູ່. ປໍກາ ໜໍ່ເຂົ້າໜົມກາຢູ່. ມາຍາມໃດ? ຮະ? ຢູ່ນຳເພາະ ເນຍ ມຸກກະຕື່ມເນຍ. ໄອ້ເຈ້ຍ ໄປໜໍ່ໝໍ ໄປໜໍ່ໝໍ ໄປອວດເຕ ໄປອວດເຕ ອວດເຕ ຢອກກໍຕື່ ຢອກ ໄປເປືອ ເປືອ. ມາຍາມໃດ? ເບິ່ງອ້າຍກ່ອນແດ່ໜ້ອຍໜຶ່ງ ອ້າຍຄິດຮອດ ອ້າຍຄິດຮອດ ຄິດຮອດສາວມົງວ່າແນວໃດ? ອ້າຍລືມລະ. ຢອກກໍ ກູຢອກກໍເນີ ຢອກກໍ ອົວ ຍົວຂະໜົມ ຍົວຂະໜົມໜໍ່ເນີ. ເບິ່ງເສື້ອກະໂປງ ພໍດີອັນ ຕອນນັ້ນເຮົາມາລະໄປອາບນ້ຳ ໄປອາບນ້ຳລະບໍ່ມີເສື້ອ ບໍ່ມີເສື້ອ ບໍ່ມີໂສ້ງ ອັດອັນນີ້ມາເລີຍ ພໍ່ ພໍ່ອັນເອົາໂສ້ງ ຄືຈະແບບວ່າເອົາໂສ້ງເອົາເສື້ອໃຫ້ແດ່ ພໍ່ພັດບໍ່ເອົາເດ້ ຍ່າງມານີ້ລະ ເຮັດອັນນີ້ ມາເລີຍ ເປັນຕາແພງແທ້ເນາະ. ເບິ່ງ ໃສ່ ມາໃຫ້ FC ເບິ່ງໜ້າດູ ໃສ່ FC ຄິດຮອດວ່າໃຫ້ມາຫາຫຼິ້ນຫານ້ອງແດ່ ດົນໆ. ປ້າ ມື້ນີ້ຄືແຕ່ງໜ້າງາມແທ້ ເບິ່ງ ປິ່ນໃຫ້ເບິ່ງ ປະໂທ້ ໃສ່ໄມອັນໜຶ່ງ ເອົາ. ມື້ນີ້ໝູ່ ລອງຖາມດູວ່າໄປໃສມາມື້ນີ້ ຖາມວ່າແນວໃດ? ຕິດໄມໃຫ້ອ້າຍແດ່. ໄປໃສມາມື້ນີ້? ບໍ່ໄດ້ໄປໃສ. ໂອ້ຍ ຍຸງ. ໄປນາມາ. ເອົ້າ ຄືວ່າໄປນາມາ ຄືວ່າແຕ່ງໂຕງາມແທ້. ໄປນາມາ. ເນັ້ງ ມາກັບ ມາກັບປ້າຍິງ. ປ້າຍິງ ພໍດີວ່າຈະໄປຫາອັນນ້ອງກາເລຍແດ່ວ່າ ກໍເລີຍວ່າມາຫຼິ້ນນຳນ້ອງໜ້ອຍໜຶ່ງ. ພໍດີຕອນຈັກໂມງຕອນນີ້ປ້າຍິງ? ເບິ່ງວ່າຈັກໂມງກ່ອນ. 5 ໂມງ. ມີ FC ຖາມຫານ້ອງວ່າ ເປັນຫຍັງຊ່ວງນີ້ອ້າຍຄືບໍ່ມາຫຼິ້ນນຳນ້ອງ? ລາວວ່າ ເພິ່ນວ່າ ຄຳຕຸກມາຫຼິ້ນນຳນ້ອງໃຈແດ່ເດີ ຊີ້. ພໍດີພີ່ນ້ອງເນາະ ກໍຄືຄຳຕຸກກໍມີວຽກແດ່ເນາະ ກໍມີແຕ່ວ່າງວັນທິດວັນເສົາຊື່ໆເນາະພີ່ນ້ອງ. ດົນໆແຫຼະ ກໍຢາກມາຢູ່ ແຕ່ວ່າມີວຽກນະພີ່ນ້ອງເນາະ ມາແຕ່ວັນທິດວັນເສົາໄດ້ເນາະ. ຄຳຕຸກບໍ່ຄ່ອຍວ່າງແດ່ເນາະ ຊ່ວງວ່າງກໍຫາກມາຫຼິ້ນນຳນ້ອງເພິ່ນຕະຫຼອດ. ເຮືອນນ້ອງກໍຢູ່ປະມານນີ້. ໂອ້ ນີ້ໝາກ ໝາກເອີ ໝາກເຈ້ຍ ໝາກອັນນັ້ນ ໝາກເງາະ ເປັນແລ້ວເດ້ຫະ. ໝາກອັນເດີໃຈ ບໍ່ຮູ້. ເອົາ ຕົວເອງວ່າໝາກ ໝາກລຸນຈີ. ຈີລຸນຈີ. ວ້າ ໝາກເອີ້ນຊື່ບັກຍາກ. ອັນນີ້ກໍພໍດີໄປ ພີ່ນ້ອງ ພໍດີໄປ ພາກັນໄປຫຼິ້ນກັບໃຈກັບເນັ່ງມື້ນັ້ນ ກໍໄປນຳຮອດພຸ້ນ ມາທາງນີ້ກໍໄປນຳເດ້. ລາວບໍ່ໄດ້ອາຍ ບໍ່ໄດ້ອາຍເລີຍເນາະ. ບໍ່ອາຍກ້ອງເລີຍຫວາ? ອາຍຖ່າຍ ບໍ່ອາຍເລີຍ ບໍ່ອາຍຫວາ? ເປັນຕາແພງ. ຍັງຈັກປີຈະໃຫຍ່ນີ້? ເຂົາວ່າເປັນຫຍັງນ້ອງຄືບໍ່ມັກເວົ້າເດ? ເວົ້າພາສາລາວນີ້ນະ ເວົ້າບໍ່ເປັນບໍ່? ອັນປ້າເຢັງກໍຍັງເວົ້າເປັນຢູ່ເດເນາະ. ປ້າເຢັງກໍເວົ້າໄດ້ຢູ່ ຫັດເວົ້າ ຫັດເວົ້າ ຫັດແບບເວົ້າຕະຫຼອດຫັ້ນນະ ໃຫ້ເຮົາເປັນ ເຮົາລຶ້ງເນາະ. ເວລາເຮົາໄປນຳ ບໍ່ແມ່ນຄົນມົ້ງນຳກັນ ເຮົາກໍເວົ້ານຳເຂົາໄດ້ຫັ້ນນະ. ຫຼືວ່ານ້ອງຈະບໍ່ໄປນອກເລີຍ ຈະຢູ່ໃນເຮືອນບໍ່? ບໍ່ທັນໄປທາງໃດເລີຍ. ບໍ່ໄປທາງໃດ ບໍ່ກໍໄປແລ້ວເນາະ ໄປທ່ຽວຢູ່ບ່ອນນີ້ຢູ່ບ່ອນນັ້ນເນາະ. ເຄີຍໄປທາງໃດແດ່? ເບິ່ງ ອ້າຍຈັບໃຫ້. ອັນນີ້ມືກ້ອງເດ້. ໂອ້ຍ ມືກ້ອງເຮົາ ຈັບກ້ອງໃຫ້ອັນບ່າວຕຸກເນາະ. ອັນນີ້ຈະເປັນເຮືອນຂອງນ້ອງ ດົນໆກໍຄຳຕຸກກໍມາເນາະ ກໍບໍ່ແມ່ນວ່າຈະບໍ່ໄດ້ມາພີ່ນ້ອງ. ອັນນີ້ຄືຫຼານນ້ອຍ ເອົາຂະໜົມໃຫ້ມື້ກີ້ນີ້.